ສະບາຍດີຕອນເຊົ້າຂອງວັນທີ 13 ເມສາ ປີ 2026 ຫຼືວ່າ ພ.ສ. 2569. ນີ້ຄືບັນຍາກາດຢູ່ທີ່ໃຈກາງນະຄອນຫຼວງພະບາງ ພີ່ນ້ອງ. ສຳລັບວິດີໂອນີ້ ອຸ່ນໃຈຈະພາໄປເບິ່ງພິທີແຫ່ຊ້າງຮຽງເກີຍເນາະ. ອັນນີ້ກໍຖືວ່າເປັນພິທີແຫ່ຊ້າງທີ່ວ່າເກີດຂຶ້ນທຸກໆປີກ່ອນບຸນປີໃໝ່ລາວນັ້ນເອງ ຢູ່ທີ່ນະຄອນຫຼວງພະບາງ ພີ່ນ້ອງ. ມື້ຄືນນີ້ກໍຄືຄືນວັນທີ 12 ເມສາທີ່ຜ່ານມາ ກໍມີງານປະກວດນາງສັງຂານຮອບຕັດສິນ ກໍຖືວ່າສຳເລັດໄປເປັນທີ່ຮຽບຮ້ອຍ ພີ່ນ້ອງ. ຕອນເຊົ້າມື້ນີ້ກໍມີງານພິທີແຫ່ຊ້າງ ແລ້ວມື້ອື່ນວັນທີ 14 ເມສາ ກໍຄືຕອນເຊົ້າກໍມີໂລະລາດ ຫຼັງຈາກນັ້ນຕອນບ່າຍກໍຈະມີການລົງດອນຢູ່ທີ່ດອນຊາຍມົງຄຸນ ເພື່ອໄປຕົບພະທາດຊາຍນັ້ນເອງ. ຫຼັງຈາກພິທີແຫ່ຊ້າງໄດ້ເປີດຂຶ້ນຢ່າງເປັນທາງການ ຂະບວນແຫ່ຊ້າງກໍເລີ່ມເຄື່ອນໄປລະ ພີ່ນ້ອງ. ສ່ວນວ່າຂະບວນແຫ່ຊ້າງນີ້ເລີ່ມຢູ່ແຕ່ໜ້າວັດທາດ ແລ້ວກໍຈະເຄື່ອນຂະບວນໄປທີ່ວັດໃໝ່ເນາະ, ທາງໜ້າວັດໃໝ່ ກໍຖືວ່າໄປເຮັດພິທີຢູ່ໜ້າວັດໃໝ່ຫັ້ນ ຫຼືວ່າໄປຮຽງເກີຍຢູ່ໜ້າວັດໃໝ່. ຫຼັງຈາກນັ້ນກໍຈະເຄື່ອນຂະບວນຂຶ້ນໄປຕາມເສັ້ນທາງສີສະຫວ່າງວົງ ກໍຖືວ່າເປັນເສັ້ນທາງຫຼັກຂອງນະຄອນຫຼວງພະບາງເນາະ, ໃຈກາງເມືອງນະຄອນຫຼວງພະບາງ ກ່ອນຈະໄປຮອດວັດຊຽງທອງ ພີ່ນ້ອງ. ຈອມດື້. ແລ້ວຂະບວນນີ້ກໍຈະໄປສິ້ນສຸດຢູ່ວັດຊຽງທອງເນາະ, ກໍຈະມີພິທີຢູ່ຂ້າງວັດຊຽງທອງ. ຫຼັງຈາກນັ້ນກໍຈົບພິທີ ພີ່ນ້ອງ ສຳລັບມື້ນີ້. ປີນີ້ຄົນຫຼາຍສົມຄວນ ພີ່ນ້ອງ, ເຊົ້ານີ້ຖືວ່ານັກທ່ອງທ່ຽວເຕັມ ແລ້ວກໍມີຄົນລາວເຮົາກໍຫຼາຍຢູ່ເນາະ, ຖືວ່າຄຶກຄື້ນດີ ພີ່ນ້ອງ. ແຕ່ວ່າຊ້າງບໍ່ຫຼາຍໂຕປານໃດ, ປີນີ້ມີຊ້າງຢູ່ຫ້າເຊືອກເນາະ ພີ່ນ້ອງ, ໂຕນ້ອຍສອງເຊືອກເນາະ ແລ້ວກະໂຕໃຫຍ່ສາມ. ອາກາດຕອນເຊົ້າມື້ນີ້ຖືວ່າດີ, ແຕ່ວ່າກະມີໝອກຄວັນຫຼາຍພໍສົມຄວນຊ່ວງນີ້ ເພາະວ່າບໍ່ມີຝົນແດ່ ພີ່ນ້ອງເອີຍ. ຊ້າງນ້ອຍສອງໂຕດື້ ພີ່ນ້ອງ ໜ້າຮັກຫຼາຍເນາະ. ຫຼາຍຄົນກໍເອົາອາຫານ ໝາກກ້ວຍ ອ້ອຍ ເພື່ອມາໃຫ້ເນາະ, ຈົນອີ່ມພຸ້ນລະ ພີ່ນ້ອງ, ຈົນບໍ່ຢາກກິນ. ແລ້ວກໍມີຫຼາຍຄົນຢາກຖ່າຍຮູບນຳເນາະ, ໜ້າຮັກຫຼາຍ ພີ່ນ້ອງ ສອງໂຕ. ແຕ່ວ່າກະຄວານຊ້າງເນາະ ກໍຕ້ອງໄດ້ຢູ່ສອງຂ້າງເນາະ ຈັບໄວ້ ພີ່ນ້ອງເອີຍ, ຄັນບໍ່ຊັ້ນນີ້ຊິໄລ່ຄົນເນາະ ໄປທົ່ວເລີຍລະ. ກະບໍ່ໄດ້ເຮັດຫຍັງອັນຕະລາຍດອກ, ແຕ່ວ່າເພິ່ນດື້ໜ້ອຍໜຶ່ງເນາະ. ໄດ້ເບຣກໄວ້ ຍ່າງໄວໆ ພີ່ນ້ອງ, ແມ່ເພິ່ນຢູ່ທາງຫຼັງພຸ້ນ. ຂະບວນນີ້ກໍຈະເຄື່ອນໄປຊ້າໆ ພີ່ນ້ອງ, ແຕ່ວ່າຊ້າງນ້ອຍສອງໂຕຢູ່ທາງໜ້ານີ້ໄວຂະໜາດ ຕ້ອງໄດ້ເບຣກໄວ້ຕະຫຼອດເນາະ, ລໍຖ້າແມ່ຢູ່ທາງຫຼັງພຸ້ນ. ຄົນຫຼາຍມື້ນີ້ ພີ່ນ້ອງ, ຄົນຫຼາຍເຕັມຖະໜົນຫົນທາງ. ເທົ່າທີ່ອຸ່ນໃຈຈຳໄດ້ກໍຄືປີກາຍມີຝົນນະ ຕອນເຊົ້າຊ່ວງແຫ່ຊ້າງແບບນີ້ ພີ່ນ້ອງ. ປີນີ້ນີ້ອາກາດດີເລີຍລະ. ຈຸດນີ້ກໍຄືຢູ່ໜ້າວັດໃໝ່ ພີ່ນ້ອງ, ສ່ວນວ່າຊ້າງກໍຈະມາແວ່ຢູ່ທາງໜ້າວັດໃໝ່ ເພື່ອມາເຮັດພິທີຢູ່ນີ້ໜ້ອຍໜຶ່ງ ກ່ອນຈະເຄື່ອນຂະບວນໄປຕໍ່. ມາຮອດແລ້ວ, ຕອນນີ້ກໍຈະເຄື່ອນຂະບວນເຂົ້າໄປທີ່ເກີຍເນາະ, ໄປຮຽງເກີຍ ແລ້ວກະເຮັດພິທີໜ້ອຍໜຶ່ງ ພີ່ນ້ອງ ກ່ອນຈະໄປຕໍ່. ປາໂທ້ ຖືວ່ານັກທ່ອງທ່ຽວ ແລ້ວກະຄົນນີ້ແໜ້ນເລີຍ, ຫຼັກໆກະເຫັນນັກທ່ອງທ່ຽວຈີນເນາະ ຫຼາຍເລີຍ ພີ່ນ້ອງເອີຍ. ຕອນນີ້ອຸ່ນໃຈມາຢືນຢູ່ມຸມສູງໜ້ອຍໜຶ່ງ ຕີນພູສີ ຢູ່ຕໍ່ໜ້າວັງເກົ່າ ຫຼືວ່າຕໍ່ໜ້າຫໍພິພິທະພັນແຫ່ງຊາດຫຼວງພະບາງນັ້ນເອງ ພີ່ນ້ອງ. ຢູ່ມຸມສູງເບິ່ງໄປແບບນີ້ກະສວຍງາມໄປອີກແບບ. ງາມຫຼາຍ ງາມຫຼາຍ ຖືວ່າເປັນຮີດຄອງປະເພນີອັນເກົ່າແກ່ ທີ່ວ່າຮັກສາກັນມາ ແລ້ວກໍປະຕິບັດກັນມາຕັ້ງແຕ່ບູຮານນະການພີ່ນ້ອງ. ຫຼາຍຄົນກໍເອົາອາຫານ ໝາກກ້ວຍ ອ້ອຍ ເພື່ອມາເກືອຊ້າງ. ຂະຫຍັບຂຶ້ນມາເທິງນີ້ຕື່ມໜ້ອຍໜຶ່ງ ກະເຫັນມຸມນີ້ຖືວ່າງາມເລີຍ ຫໍພະບາງຢູ່ທາງໜ້າພຸ້ນພີ່ນ້ອງ ກະຖືວ່າໄດ້ວິວ ແລ້ວກະບັນຍາກາດງາມຈຸດນີ້. ເສັ້ນທາງສີສະຫວ່າງວົງ ກະຖືວ່າເປັນເສັ້ນທາງທີ່ວ່າມີຄວາມສວຍງາມ ມີເອກະລັກສະເພາະຕົວເນາະ ກະຖືວ່າເປັນເສັ້ນທາງຕິດອັນດັບຢູ່ໃນອາຊຽນນີ້ພີ່ນ້ອງ. ຫຼາຍຄົນມາກໍຕ້ອງໄດ້ມາຍ່າງທາງເສັ້ນນີ້. ຕໍ່ໜ້າຫໍພິພິທະພັນ ຫຼືວ່າຕໍ່ໜ້າຫໍພະບາງ ທຸກໆແລງກໍຈະມີຕະຫຼາດແລງ ຫຼືວ່າຕະຫຼາດມືດ. ຫຼັງຈາກນັ້ນກໍຈະຍ່າງເລາະຕາມເສັ້ນທາງສີສະຫວ່າງວົງ ແລ້ວກໍໄປເຊື່ອມໃສ່ເສັ້ນທາງສັກກະລິນເນາະ ຈົນໄປຮອດປາກຄານພຸ້ນລະພີ່ນ້ອງ. ທາງເສັ້ນນີ້ກໍຖືວ່າເປັນເສັ້ນທາງທີ່ວ່າສວຍງາມ. ຈຸດທີ່ອຸ່ນໃຈຢືນຢູ່ນີ້ກໍຄືຕີນພູສີ ເນື່ອງຈາກວ່າມີປ່າມີຕົ້ນໄມ້ຫຼາຍ ຈັກຈັ່ນພີ່ນ້ອງ ຊ່ວງນີ້ເປັນລະດູຈັກຈັ່ນເນາະ ສຽງນີ້ແຮງໆ ພີ່ນ້ອງ. ບໍ່ແນ່ໃຈວ່າຄລິບນີ້ສຽງອຸ່ນໃຈຈະແຈ້ງດີບໍ່ ເພາະວ່າຕອນນີ້ຈັກຈັ່ນຫຼາຍແຮງເນາະ ຢູ່ທາງຫຼັງອຸ່ນໃຈເປັນປ່າ ກໍຖືວ່າເປັນພູສີ. ດຽວຫຼັງຈາກຈຸດນີ້ອຸ່ນໃຈຈະນຳຂະບວນແຫ່ຊ້າງນີ້ໄປຈົນຮອດວັດຊຽງທອງພີ່ນ້ອງ. ເບິ່ງນຳກັນໄປຈົນຮອດວັດຊຽງທອງພຸ້ນເນາະພີ່ນ້ອງ. ອາກາດນີ້ກໍເລີ່ມຮ້ອນອົບເອົ້າ. ການຫຼິ້ນບຸນປີໃໝ່ປີນີ້ ການຫຼິ້ນນ້ຳນີ້ອາດຈະມ່ວນແນ່ນອນພີ່ນ້ອງເອີຍ. ທາງເສັ້ນນີ້ເນາະ ທີ່ເຫັນຢູ່ທາງໜ້ານີ້ກໍຄືເສັ້ນທາງສີສະຫວ່າງວົງ ກໍເປັນຈຸດທີ່ວ່າຄົນລົງມາຫຼິ້ນຫຼາຍທີ່ສຸດ ຊ່ວງວັນທີ 14 15 16 ພີ່ນ້ອງ. ແຕ່ວ່າຫຼັກໆກໍຄືວັນທີ 15 16 ເພາະວ່າວັນທີ 14 ຄືມື້ອື່ນນີ້ ສ່ວນໃຫຍ່ຄົນຈະໄປຫຼິ້ນຢູ່ທີ່ດອນຊາຍມຸງຄຸນ ເພື່ອໄປຕົກພະທາດຊາຍ ແລ້ວກໍຈະຫຼິ້ນຢູ່ເຂດແຄມນ້ຳຂອງພີ່ນ້ອງ. ນຳຂະບວນໄປພີ່ນ້ອງ ຕອນນີ້ອຸ່ນໃຈຍ່າງນຳຂະບວນ ແລ້ວກໍຈະຍ່າງຜ່ານຂະບວນໄປຢູ່ທາງໜ້າພຸ້ນຕື່ມນະພີ່ນ້ອງ ຈະໄປຢູ່ເຂດວັດແສນສຸຂາລາມ ເພາະວ່າຈຸດນັ້ນກໍມີມຸມງາມໆ ຈະໄດ້ຖ່າຍວິດີໂອອອກມາງາມຕື່ມເນາະ. ເຂດນີ້ວັນທີ 15 16 ນີ້ ໂອ້ຍ ພີ່ນ້ອງເອີຍ ຄົນນີ້ແໜ້ນເລີຍ ເພາະວ່າວັນທີ 15 ເປັນມື້ແຫ່ນາງສັງຂານຈາກວັດທາດນ້ອຍຂຶ້ນໄປຫາວັດຊຽງທອງ. ຫຼັງຈາກນັ້ນ ທາງນັກທ່ອງທ່ຽວ ທາງຄົນລາວເຮົາເນາະ ກໍຈະລົງມາຫຼິ້ນນ້ຳຢູ່ທາງເສັ້ນນີ້ເລີຍ ເຕັມໜາແໜ້ນເລີຍແຫຼະ. ຫຼັງຈາກນັ້ນວັນທີ 16 ແລ້ວກໍຈະມີການແຫ່ນາງສັງຂານຈາກວັດຊຽງທອງລ່ອງໄປຫາວັດທາດນ້ອຍ ກໍຖືວ່າແໜ້ນຄືເກົ່າພີ່ນ້ອງ. ເຂດນີ້ຄັກສຸດເລີຍ ມາຫຼິ້ນນ້ຳນຳກັນເນາະ. ເຄື່ອນຂະບວນໄປຊ້າໆ ພີ່ນ້ອງ ຕອນນີ້ກໍຫຼາຍຄົນກໍເອົາອາຫານໃຫ້ເນາະ ຊ້າງຈົນອີ່ມ ຈົນບໍ່ຢາກກິນພຸ້ນລະ. ເກັບອາຫານໄປ ແລ້ວກໍເກັບເງິນໄປພ້ອມພີ່ນ້ອງ. ຫຼາຍຄົນເອົາເງິນໃຫ້ຊ້າງເນາະ ຊ້າງກໍເກັບເງິນບັກດີໆນະພີ່ນ້ອງເອີຍ. ຂຶ້ນໄປເລື້ອຍໆ ພີ່ນ້ອງ ຕື່ມຈັກໜ່ອຍກໍໜ້າຈະຮອດວັດຊຽງທອງແລ້ວ. ຕອນນີ້ຢູ່ຕໍ່ໜ້າໂຮງຮຽນຫຼວງພະບາງພີ່ນ້ອງ ເຂດໂຮງຮຽນຫຼວງພະບາງ. ອອກຈາກນີ້ໄປທາງວັດຊຽງທອງພຸ້ນ ກໍຈະເປັນເສັ້ນທາງສັກກະລິນເນາະພີ່ນ້ອງ. ແລ້ວອອກຈາກນີ້ໄປທາງທີ່ເຮົາຂຶ້ນມາເມື່ອກີ້ນີ້ ກໍຈະເປັນທາງສີສະຫວ່າງວົງ. ຕອນນີ້ຂະບວນແຫ່ຊ້າງມາຮອດໜ້າວັດແສນພີ່ນ້ອງ. ທີ່ເຫັນຢູ່ທາງໜ້າພຸ້ນກໍຄືວັດແສນສຸຂາລາມ ກໍຖືວ່າເປັນແລນມາກອີກແຫ່ງໜຶ່ງທີ່ນະຄອນຫຼວງພະບາງ ທີ່ວ່າຖ່າຍຮູບງາມໆ ບໍ່ວ່າຈະຖ່າຍມື້ທຳມະດາ ຫຼືວ່າມື້ມີພິທີແຫ່ຕ່າງໆ ແລ້ວກໍຕອນເຊົ້າທີ່ວ່າສາທຸຈົວເພິ່ນມາຍ່າງບິນທະບາດ ຢູ່ຈຸດນີ້ກໍງາມເຊັ່ນກັນພີ່ນ້ອງເອີຍ. ອາກາດນີ້ເລີ່ມຮ້ອນແລ້ວນະພີ່ນ້ອງ ເລີ່ມຮ້ອນລະ. ຊ້າງນີ້ກໍອາດຈະເມື່ອຍແດ່ໜ້ອຍໜຶ່ງ ເພາະວ່າ ທັງຍ່າງ ທັງຖ່າຍຮູບນຳປະຊາຊົນ ແລ້ວກະເກັບອາຫານ ເກັບເງິນພ້ອມ ພີ່ນ້ອງເອີຍ. ໃກ້ຈະຮອດວັດຊຽງທອງແລ້ວເນາະ ໃກ້ຈະຮອດວັດຊຽງທອງລະ. ຖືວ່າຄົນນີ້ກໍຍັງນຳຂະບວນມາຢ່າງໜາແໜ້ນ ພີ່ນ້ອງ. ສ່ວນວ່າຊ້າງນ້ອຍສອງໂຕນະ ຖືວ່າໄປກ່ອນໜ້າແລ້ວ ພີ່ນ້ອງ ນຳຂະບວນຢູ່ທາງໜ້າພຸ້ນລະ. ຖືວ່າພະລັງງານນີ້ເຫຼືອເຟືອເນາະ ຈົນໄດ້ເບຣກໄວ້ ພີ່ນ້ອງ ຕ້ອງໄດ້ເບຣກໄວ້ ບໍ່ຊັ້ນນີ້ຍ່າງໄປທົ່ວທີບເລີຍລະ ພີ່ນ້ອງ. ຕອນນີ້ຖືວ່າຈອມດື້ມາຢູ່ທາງໜ້າຂະບວນຜີຖ້າແມ່ ພີ່ນ້ອງ ກໍຖືວ່າຢູ່ປາກທາງເຂົ້າວັດຊຽງທອງເປັນທີ່ຮຽບຮ້ອຍນະ ກໍຖືວ່າໃກ້ສິ້ນສຸດພິທີແຫ່ຊ້າງແລ້ວ ພີ່ນ້ອງ. ຮອດແລ້ວວັດຊຽງທອງ ພີ່ນ້ອງ ແຕ່ວ່າຊ້າງເພິ່ນຈະບໍ່ເຂົ້າວັດຊຽງທອງນະ. ປົກກະຕິຖ້າທ່ານເຄີຍມາວັດຊຽງທອງນີ້ ຢູ່ທາງເຂົ້າກໍຈະເຫັນຈຸດນີ້ເລີຍເນາະ ຈະເອີ້ນວ່າເກີຍ ຢູ່ທາງໜ້ານີ້ ຊ້າງເພິ່ນກໍຈະມາຢູ່ນີ້ ແລ້ວກໍຈະມີໝໍພອນ ມີຫຍັງເນາະ ເພິ່ນມາສູ່ຂວັນເນາະ ພີ່ນ້ອງ ສູ່ຂວັນບາຍສີຊ້າງ. ຫຼັງຈາກມາຄົບແລ້ວກໍເລີ່ມສູ່ຂວັນ ເອົາອາຫານກ້ວຍອ້ອຍໃຫ້ກິນ. ຫຼັງຈາກນັ້ນກໍທຳພິທີ ເຮັດພິທີໜ້ອຍໜຶ່ງເນາະ ພີ່ນ້ອງ ກ່ອນຈະເສັດພິທີ ຫຼືວ່າແລ້ວພິທີແຫ່ຊ້າງຮຽງເກີຍຂອງປີນີ້ ພີ່ນ້ອງເນາະ ປະຈຳປີ 2026 ຫຼືວ່າ ພ.ສ. 2569 ນັ້ນເອງ. ກະຊິປະມານນີ້ເນາະ ພີ່ນ້ອງ ສຳລັບພິທີແຫ່ຊ້າງຮຽງເກີຍ ຢູ່ທີ່ນະຄອນຫຼວງພະບາງ. ກະຄືອຸ່ນໃຈເວົ້າໄປ ພິທີກະຈະມີທຸກໆປີເນາະ ກ່ອນສະເຫຼີມສະຫຼອງບຸນປີໃໝ່ ກະຄືປົກກະຕິແລ້ວກະຈະເປັນວັນທີ 13 ເມສານະ ຂອງທຸກໆປີ ກະຈະມີການແຫ່ຊ້າງແບບນີ້ໃນຕອນເຊົ້າ. ຖ້າຫາກວ່າທ່ານໃດຍັງບໍ່ເຄີຍມາຫຼິ້ນບຸນປີໃໝ່ຢູ່ທີ່ນະຄອນຫຼວງພະບາງ ກະລອງວາງແຜນມາຫຼິ້ນ ມາເບິ່ງມາຊົມຈັກປີລອງເບິ່ງ ພີ່ນ້ອງ ຫຼືວ່າຖ້າຫາກທ່ານໃດຈະມາປີນີ້ກະຍັງທັນຢູ່ເນາະ. ສຳລັບມື້ນີ້ຜ່ານໄປກະຍັງມື້ອື່ນວັນທີ 14 ກະຈະມີການໂລະລາດລົງດອນຕົບພະທາດຊາຍ ຄືອຸ່ນໃຈເວົ້າໄປ ແລະ ຫຼັງຈາກນັ້ນວັນທີ 15 16 ກະຖືວ່າມີງານໃຫຍ່ນະ ພີ່ນ້ອງ ງານແຫ່ວໍ ຫຼືວ່າແຫ່ນາງສັງຂານນັ້ນເອງ. ໂອເຄ ພີ່ນ້ອງ ສຳລັບວິດີໂອນີ້ອຸ່ນໃຈກະຊິຂໍຈົບໄວ້ພຽງສ່ຳນີ້. ຂໍໃຫ້ທຸກຄົນຫຼິ້ນບຸນປີໃໝ່ຢ່າງມີສະຕິ ແລະກະມ່ວນຊື່ນ. ເຈີກັນຄລິບຕໍ່ໄປ. ສະບາຍດີ ພີ່ນ້ອງ.